ສະບາຍດີຍາຍ. ສະບາຍດີລູກ. ມາແຕ່ໃສລະ? ມາແຕ່ກ່ຽວເຂົ້າ. ໂອ້ ໄດ້ກ່ຽວເຂົ້າແລ້ວເນາະ. ໂດຍ. ນ້ອງຕຸ້ຍໄປທາງໃດຊະ? ພຸ້ນ ມາກ່ຽວຢູ່ຫ້ວຍຄັນແທ້ພຸ້ນ. ໄປຮັບຈ້າງບໍ່? ໂດຍ. ມີແຕ່ນ້ອງນີ້. ສະບາຍດີນ້ອງມຸ້ຍ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ເດີນທາງມາຫາຄອບຄົວນ້ອງຕຸ້ຍນະພີ່ນ້ອງ, ກະຄືບໍ່ໄດ້ເດີນທາງມາຫາຄອບຄົວທາງນ້ອງກະຫຼາຍວັນພໍສົມຄວນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະຊິໄດ້ມາມອບເງິນໃຫ້ທາງຄອບຄົວນ້ອງຕຸ້ຍຫັ້ນແຫຼະເນາະພີ່ນ້ອງເນາະ. ກະຄືເງິນພີ່ບຳລຸງເນາະພີ່ນ້ອງ, ເພິ່ນຝາກມາກະ 4,000 ບາດ, ຖ້າແລກເປັນເງິນກີບກະ 2,600,000 ກວ່າໆເນາະ. ກະຊິມອບໃຫ້ເພິ່ນໄປຊື້ເຂົ້າ. ທີແລກບ່າວພອນວ່າຈະຊື້ເປັນເຂົ້າສານມາເນາະພີ່ນ້ອງ, ກະເລີຍວ່າ ໂອ້ຍ ໃຫ້ທາງຄອບຄົວນ້ອງຕຸ້ຍ ຫຼືວ່າທາງຍາຍນ້ອງຕຸ້ຍໄປຈັດການຊື້ເຂົ້າເປືອກ ຈັກວ່າຊິໄດ້ຫຼາຍກວ່າ. ໂອເຄເນາະພີ່ນ້ອງ, ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປສອບຖາມທາງຍາຍ ແລະກະທາງນ້ອງໆເນາະ. ກະເລີຍ ສະບາຍດີນ້ອງມຸ້ຍ ຍາຍ ນ້ອງໆ. ສະບາຍດີ. ມື້ນີ້ນ້ອງຕຸ້ຍເພິ່ນບໍ່ຢູ່ຊັ້ນບໍ່? ໂດຍ. ເພິ່ນໄປໄດ້ຈັກມື້ລະຍາຍ ນ້ອງຕຸ້ຍນະ? ສີ່ຫ້າມື້ແລ້ວລູກເອີຍ. ໂອ້ ອ້າຍຊື້ອັນນີ້ມາຝາກ ປີ້ງກົງປີ້ງໄກ່ ນ້ຳອະເລາະລົມ ແລ້ວກະນົມ. ບ່າວພອນມາໃນມື້ນີ້ນະ ວ່າຢາກມາມອບເງິນໃຫ້ເພື່ອຈະໄປຊື້ເຂົ້າ. ທາງເຈົ້າໄດ້ໄປຊື້ໄດ້ບໍ່? ໄປຊື້ກະໄດ້ລູກເອີຍ. ຊື້ເອົາເຂົ້າເປືອກມັນຈັ່ງໄດ້ຫຼາຍເນາະ. ໂດຍ. ເຂົາຂາຍໂລຈັ່ງໃດລະຍາຍ ຢູ່ທາງພີ້? ໂລ 5,000 ນະ. ເຂົາມາສົ່ງໃຫ້ບໍ່ ຫຼືວ່າເຮົາຕ້ອງໄປເອົາເອງ? ຄັນຊື້ຫຼາຍເຂົາມາສົ່ງລູກເອີຍ. ເພາະຊິໄປຊື້ເອົາເຂົ້າ ເຂົ້າຜາດນີ້ນະ. ບາງທີຫຼານເຂົ້າເບິດ ທາງຫຼານກະໄປຫາອາໄສກິນນຳຍາຍຄືເກົ່າແມ່ນບໍ່? ໂດຍ ກະກິນນຳກັນຫັ້ນແຫຼະລູກເອີຍ. ເອົາເນາະພີ່ນ້ອງ, ບ່າວພອນກະຊິໄດ້ມອບເງິນໃຫ້ທາງນ້ອງມຸ້ຍ, ເຊິ່ງເງິນຈຳນວນນີ້ກະເປັນເງິນຂອງພີ່ບຳລຸງຢູ່ທາງຝັ່ງໄທເນາະພີ່ນ້ອງ, ຝາກມາ 4,000 ບາດ. ເຊິ່ງເງິນ 4,000 ບາດນີ້ກະຖ້າເປັນເງິນລາວ 2,600,000. ເຊິ່ງບ່າວພອນກະຊິໄດ້ມອບໃຫ້ທາງນ້ອງມຸ້ຍ ແລ້ວກະທາງຍາຍ ແລ້ວກະທາງນ້ອງໆເນາະພີ່ນ້ອງ. ອັນໃດໄປຊື້ ມອບໃຫ້ນ້ອງເນາະ ເປັນຈຳນວນເງິນ 4,000 ບາດ. 4,000 ບາດ ຖ້າເປັນເງິນລາວກະ 2,600,000. ຢາກໃຫ້ທາງຍາຍ ແລ້ວກະທາງນ້ອງມຸ້ຍ ແລ້ວກະນ້ອງໆ ຝາກຂອບຄຸນພີ່ບຳລຸງແດ່ເດີ. ຂອບຄຸນພີ່ບຳລຸງຫຼາຍໆເດີ. ຂອບຄຸນພີ່ບຳລຸງຫຼາຍໆເດີ ທີ່ຊ່ອຍເຫຼືອຄອບຄົວນ້ອງຕຸ້ຍ. ຄອບຄົວນ້ອງຕຸ້ຍ. ຂໍໃຫ້ພີ່ບຳລຸງຢູ່ດີມີແຮງ. ຂໍໃຫ້ພີ່ບຳລຸງຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ລວຍໆເຮັງໆໃນທີ່ການງານເດີ. ຂໍໃຫ້ລວຍເຮັງໆງານເດີ. ສາທຸ ສາທຸ. ຂອບຄຸນພີ່ບຳລຸງຫຼາຍໆເນາະພີ່ນ້ອງ. ໄປຊື້ເອົາໂລດແຫຼະ ຄັນເຂົ້າເບິດກະໄດ້. ໂດຍ ໄປຊື້ລະ. ເວລາໄປສີໄດ້ຊະ? ສີກະສອບໜຶ່ງ 20,000 ລູກເອີຍ. ໂອ້ ຖືວ່າແພງຢູ່ເນາະ. ໂດຍ ມີແຕ່ແພງໝົດໃນບ້ານນີ້ໄດ໋ລູກເອີຍ. ສອບ 20,000 ພີ່ນ້ອງ ສີເຂົ້າ. ຖ້າບໍ່ໄດ້ເອົາຮຳກະບໍ່ໄດ້ເສຍບໍ່ ຫຼືວ່າເສຍ? ກະເສຍຄືກັນ ສອບ 15. ກະຮຽກວ່າບໍ່ໄດ້ເອົາຮຳນີ້ຄືບໍ່ໄດ້ເສຍເລີຍ. ເສຍ. ໄປສີໄກບໍ່ ຫຼືວ່າໃນກາງບ້ານບໍ່? ໃນກາງບ້ານຫັ້ນແຫຼະ. ເບິ່ງໂລດ ເອົາຮຳຫັ້ນ ລູກຊາຍເຂົາໄປຊື້ຮຳຫັ້ນໂລເທົ່າໃດ? ໂລ 40. ໂອ້ ແພງອີກເດ້ເນາະ. ແພງເດ້. ຝົນຕົກລະຍາຍ ຊິຍັງກ່ຽວຕໍ່ບໍ່? ບໍ່ລະ ຝົນຕົກແຮງລະ. ຢຸດກ່ອນບໍ່? ຢຸດກ່ອນ. ກ່ຽວໄດ້ຈັກໄຮ່ລະ? ເຮົາກະໄດ້ສາມ. ໂອ້ ໄຮ່ບໍ່ໃຫຍ່ເນາະ. ໂດຍ. ກ່ຽວຈັກຄົນລະຍາຍ? ອັນນັ້ນຍັງສາມ ຂຶ້ນສາມ ຫົກຄົນ. ເອົາເດັກນ້ອຍກ່ຽວ. ຊາຍກັບລູກໃພ້ກະກ່ຽວບໍ່? ກ່ຽວ. ອໍ ນ້ອງແຫວ່ງຮູ້ສຶກວ່າຕຸ້ຍຂຶ້ນເນາະດຽວນີ້. ກິນດີຢູ່ດີ ບໍ່ຈັກແຕ່ກ່ອນຄືຈ່ອຍໆເດ້ ບໍ່ນ້ອງແຫວ່ງ? ບໍ່ລະ ແຕ່ຜູກແຂນຮັບເອົານີ້. ໂອ້ ແຕ່ຜູກແຂນຮັບເອົາລະຕຸ້ຍເນາະ. ນ້ອງວົງເດ້ ເບິ່ງນ້ອງວົງ ນ້ອງວົງກະຕຸ້ຍຂຶ້ນ. ນ້ອງງ່ຽງກະຮູ້ສຶກວ່າຕຸ້ຍຂຶ້ນແຫຼະ. ສົງໄສໄດ້ກິນອາຫານແດ່ເນາະ. ໂດຍ. ກະມີແຕ່ວ່າມື້ໜ້າເນາະພີ່ນ້ອງ ມື້ໜ້າບ່າວພອນກະຊິໄດ້ແວະມາຫາຄອບຄົວທາງນ້ອງຕຸ້ຍອີກ ອາດຈະເປັນມື້ອື່ນເນາະ ຖ້ານ້ອງຕຸ້ຍຢູ່. ໂດຍ ໂດຍ. ເພາະວ່າມື້ອື່ນນີ້ບ່າວພອນກະຊິໄດ້ມາມອບເງິນມອບຄຳໃຫ້ອີກນະພີ່ນ້ອງ. ໂດຍ. ເປັນຈຳນວນເງິນ 1000 ບາດມື້ອື່ນ ເພາະວ່າມີອັນຜູ້ໃຈດີຢູ່ທາງຝັ່ງໄທເນາະ ເພິ່ນກໍວ່າຢາກໃຫ້ນ້ອງຕຸ້ຍນີ້ເອົາໄວ້ໃຊ້ຈ່າຍຊື້ຂອງຢູ່ຂອງກິນໃຫ້ນ້ອງໆເນາະ. ໂດຍ. ມື້ອື່ນພຸ້ນແຫຼະເນາະພີ່ນ້ອງ 1000 ບາດ. ສຳລັບມື້ນີ້ກະເອົາເງິນຂອງພີ່ບຳລຸງເນາະພີ່ນ້ອງ ພີ່ບຳລຸງມາມອບໃຫ້ ແລະກະສ່ວນເງິນທາງອ້າຍເພັດເນາະພີ່ນ້ອງ ກະຍັງຢູ່ເນາະ ກະມີແຕ່ວ່າຊິທະຍອຍເອົາມາໃຫ້ຫັ້ນລະເນາະພີ່ນ້ອງ. ໂດຍ. ເປັນໃດຍາຍ ອາການດີຂຶ້ນກວ່າເກົ່າຢູ່ບໍ່ລະ? ເອີ ໄຄແນ່ລູກເອີຍ ແຕ່ວ່າຊິໜາວໆເນາະ. ແຕ່ກ່ອນເພິ່ນປ່ວຍເດ້ພີ່ນ້ອງ ບາງຊ່ວງ ມານອນນຳລູກນີ້ແຫຼະນີ້ ມານອນນຳຫຼານຄູ່ຄືນ. ສ່ວນເຮືອນເຈົ້າກໍເອົາໄວ້ໃຫ້ລູກຊາຍກັບລູກໃພ້ນອນເນາະ. ໂດຍ ລູກ ຢູ່ນຳຫຼານເນາະ ຢູ່ນຳຫຼານ. ເປັນໃດໆ ນອນເຮືອນຫຼານອຸ່ນບໍ່? ອຸ່ນ. ນ້ອງມຸ້ຍນອນກັບໃຜ? ນອນນ້ອງແຫວ່ງ ນ້ອງງຽງ. ນ້ອງແຫວ່ງ. ໂດຍ. ນ້ອງງຽງເດ້? ນອນນຳຂ້ອຍໝົດ. ຮະ? ນອນນຳຂ້ອຍໝົດ. ນ້ອງຕຸ້ຍ? ນ້ອງຕຸ້ຍນອນຜູ້ດຽວ. ອໍ ເອີ ອັນນີ້ຊິປະກົດຍ່າບໍ່ໄດ້. ຫຼານຂອງຍາຍຫ້າຄົນ. ໂດຍ. ແຕ່ວ່າເວົ້າງ່າຍໆ ຄືນ້ອງຕຸ້ຍເປັນຫົວໜ້າຄອບຄົວເນາະ. ໂດຍ. ມື້ນີ້ກໍເປັນມື້ວັນອາທິດນະພີ່ນ້ອງ ເພິ່ນກໍບໍ່ໄດ້ໄປໂຮງຮຽນ. ໂດຍ. ແຕ່ວ່າໂຮງຮຽນກໍຍັງເຂົ້າປົກກະຕິບໍ່ນ້ອງມຸ້ຍ? ຍັງເຂົ້າປົກກະຕິ. ວັນຈັນນີ້ກໍໄປແລ້ວເນາະ. ເອົາແຊງເດີ ເອົາແຊງກະຖາງເດີກາລີ. ຫາງລິນເພິ່ນໄລ່ແລ້ວພີ່ນ້ອງເອີຍ. ເອີ ກະຖາງປະລອງ ຫາງລິນໄລ່ແລ້ວເນາະ. ແຕ່ວ່າຕັ້ງແຕ່ເຮັດຫາງລິນມານີ້ກະຍັງບໍ່ທັນໄດ້ໂຕ່ງນ້ຳຈັກເທື່ອບໍ່? ໂຕ່ງ ໂຕ່ງຢູ່ ໂຕ່ງມັນໝົດ ກະຖາງກະຖາງໜ້ອຍ. ດຽວບ່າວພອນພາເບິ່ງຫາງລິນກ່ອນເນາະພີ່ນ້ອງ. ອ້າວ ຫາງລິນໄປຍັງພັດອອກທາງນັ້ນບາດນີ້ ບໍ່ຍາຍ? ຈັກລະ. ບ່າວພອນກະຢາກອອກຄວາມຄິດຄວາມເຫັນຢູ່ນະພີ່ນ້ອງ ວ່າຜູ້ໃດຢາກໃຫ້ໃສ່ຂໍ້ງໍແບບນີ້. ທີ່ຈິງແລ້ວບ່າວພອນຄິດວ່າປະໂລ່ງເລີຍໂຕນັ້ນເນາະພີ່ນ້ອງ ບໍ່ຕ້ອງ ປະໂລ່ງເລີຍແຄ່ນັ້ນ. ໃສ່ຂໍ້ງໍລົງມາກໍໄດ້ ຮອດຫັ້ນແຫຼະ ປະໂລ່ງເລີຍ ບໍ່ຕ້ອງງໍເຂົ້າມາຈັ່ງຊີ້ ມັນລະນ້ຳກະ ແຕ່ ໄຫຼລົງມາຈາກນີ້ຢູ່ດີພີ່ນ້ອງ ບໍ່ໄດ້ອອກມາທາງພີ້. ບໍ່ ກໍຢາກໃຫ້ ບ່າວພອນກໍຢາກຮູ້ຄືກັນວ່າຜູ້ໃດມາອອກແບບ ຫຼືວ່າ FC ບໍ່? ທີ່ຈິງບໍ່ຕ້ອງໂຄ້ງກໍໄດ້ເນາະພີ່ນ້ອງ ອັນນີ້ນະ. ເອີ. ບໍ່ຕ້ອງໂຄ້ງກໍໄດ້ ຄືແບບວ່າ ນີ້ ໃສ່ຂໍ້ງໍແລ້ວໃຫ້ນ້ຳໂຕລົງມາເລີຍນີ້ ໂຕລົງມາຖືກກະຖາງນີ້ ແຕ່ຢ່າງນີ້ບໍ່ໄດ້ອອກນະພີ້. ຊີ້ແຫຼະເນາະພີ່ນ້ອງ. ບາງທີກໍຊິປົດອອກ ມີແຕ່ວ່າເອົາຂໍ້ງໍນະໃສ່ໂຕດຽວແລ້ວພໍ ໃຫ້ນ້ຳໄຫຼລົງມາເລີຍ ໂຕລົງມາທື່ນໆເລີຍ ສະບາຍ. ເອີ ກໍແມ່ນ ລູກ ເອີ ນ້ຳແຮງໆນີ້ຫຼຸດເດ້ນີ້. ຫຼຸດອີ່ຫຼີ. ເອີ ນ້ຳແຮງເຜີໆນີ້ຫຼຸດໄປຕັ້ງພວງເລີຍເດ້ນີ້ນະ. ມີແຕ່ຕັດອອກຫັ້ນເນາະພີ່ນ້ອງ. ຖ້າເພິ່ນຍັງບໍ່ທັນໄດ້ທາກາວກໍມີແຕ່ວ່າຫັນນັອດເອົາ. ເປັນຈັ່ງໃດຍາຍ ໄດ້ເມນູຫຍັງກິນເຂົ້າເຊົ້າ? ຍັງບໍ່ທັນໄດ້ກິນເຂົ້າ. ຍັງບໍ່ທັນໄດ້ກິນເຂົ້າ. ໂດຍ. ຈັກມື້ຍາຍກ່ຽວເຂົ້າແລ້ວ ຄິດວ່ານາຈັ່ງ ໄດ້ລະ 10 ປາຍວັນ. 10 ປາຍວັນກໍແລ້ວ. ໂດຍ. ຫຼັງຈາກແລ້ວກໍຂົນມາໄວ້ຕະລ່າງຖຽງພີ້ບໍ່? ບໍ່ລະ ປະນຳໄຮ່ນາຫັ້ນລະ. ກາງແຍງແລ້ວກໍປະໄຮ່ນາ ແລ້ວກໍໃສ່ລົດໄປປັ່ນເລີຍ. ໂດຍ. ບັດແລ້ວໃສ່ກະສອບແລ້ວກໍຂົນຂຶ້ນມາບໍ່ບັດນີ້? ໂດຍ. ເອົາລົດໃຜຂົນມາ? ຮະ ໄປຫາຢືມເອົາລູກເອີຍ. ຫາຢືມນຳຊາວບ້ານມາຂົນເນາະ. ໂດຍ. ເອີ ມັນທຸກແລ້ວລູກເອີຍ ແມ່ນີ້ທຸກແຮງແລ້ວ ຮອດລົດເຮັດນາ. ຄັນມີລົດອີແຕນນີ້ຄືວ່າໂອເຄເລີຍແຫຼະນະພີ່ນ້ອງ. ໂດຍ. ຊາວໄຮ່ຊາວນາເຮົານີ້. ໂດຍ. ຖ້າບໍ່ມີລົດນີ້ ໂອ້ ຍາກ. ເວົ້າງ່າຍໆ ຄົນຊາວໄຮ່ຊາວນາເຮົາມີລົດອີແຕັກໆນີ້ກະ ສ່ຳມີລົດຍົນພຸ້ນແຫຼະນະພີ່ນ້ອງ. ແມ່ນ. ສ່ຳມີ BM ເບັນພຸ້ນແຫຼະ ຖ້າປຽບທຽບ ທີ່ເພິ່ນຄວາມຫວັງຂອງເພິ່ນ. ຜູ້ດຳກ່ອນກໍກ່ຽວກ່ອນກໍແລ້ວ ອັນນີ້ດຳນຳຫຼັງກໍ ມັນບໍ່ແລ້ວ ແລ້ວກໍ ມັນນານສຸກ ແລ້ວກໍເຮັດໃຫ້ນາບໍ່ງາມເນາະ. ເຮົາບໍ່ທັນນ້ຳທັນຝົນເດ້. ໂດຍ. ເພາະວ່າແຖວນີ້ນະ ເພິ່ນຍັງດຳນາແບບດັ້ງເດີມຢູ່ເດ້ພີ່ນ້ອງ. ຕ້ອງຖ້າຝົນຟ້າອາກາດຈັ່ງຊິໄດ້ດຳ. ແຕ່ວ່າຖ້າວ່າຄົນມີແດ່ ເຂົາກໍອາດຈະບໍ່ໄດ້ເຮັດນາຕາມລະດູຝົນໄດ໋. ແຕ່ເຮັດນາຕາມລະດູຝົນ ແຕ່ກະເຂົາມີໜອງສະໃຫຍ່ໆ ມີຈັກຈູບນ້ຳ. ເວລາອັນຝົນຕົກໃໝ່ໆເນາະ ນ້ຳມັນກໍຊິເຕັມໜອງສະ. ໂດຍ. ຫຼັງຈາກນັ້ນກ້າເຂົ້າຍາວ ເຂົາກໍໄດນ້ຳຂຶ້ນມາ ປ້ຳນ້ຳຂຶ້ນມາ ແລ້ວກໍດຳ. ດຳ. ຄ້າຍໆແບບກຶ່ງໆເຮັດແບບທັນສະໄໝ ແລ້ວກໍເຮັດແບບລະດູຝົນ. ແຕ່ອັນນີ້ເພິ່ນບໍ່ມີຫຍັງ ນີ້ກໍຄືລໍຝົນຟ້າອາກາດເນາະຍາຍ. ກໍລໍແລ້ວລູກເອີຍ. ເຂົ້າກໍບໍ່ງາມ ຄືວ່າແລ້ວ ບໍ່ໄດ້ທັນລະດູເດ້. ໂດຍ. ແຕ່ສະໄໝຄອບຄົວບໍ່ພອນກໍແຕ່ກ່ອນກໍແບບນັ້ນແຫຼະເນາະພີ່ນ້ອງ. ແບບ ໂດຍ ຖ້າແຕ່ຝົນຟ້າອາກາດຕົກຈຶ່ງໄດ້ດຳ. ໂດຍ. ດຽວນີ້ຂ້າມີຈັກສູບນ້ຳ ມີໜອງສະ ແລ້ວກໍໃຊ້ຢາຍໂຕໂຢໜິ່ງມາ ກໍຖືວ່າດຳທັນເຫດການຢູ່. ໂດຍ. ຫຼານພໍ່ກະນາຍບໍ່ເຈົ້ານີ້? ຫຼານພໍ່ກະນາຍບໍ່? ພໍ່ກະນາຍໂຕໃດນໍ? ພໍ່ກະນາຍບ້ານລຳທາຍ. ເພິ່ນວ່າຫຼານພໍ່ກະນາຍ. ເວົ້າຂ້ອຍນີ້ບໍ່? ເອີ. ເອົາແລ້ວ ຂ້ອຍກໍບໍ່ໄດ້ຮູ້ນະ. ຄັນວ່າຫຼານເຮົາພີ່ນ້ອງກັນໄດ໋ລູກເອີຍ ຫຼານພໍ່ກະນາຍນີ້ ບ້ານລຳທາຍນີ້. ບໍ່ແມ່ນບ່າວຫຼ້າບໍ່? ບ່າວຫຼ້າຕ່າງຫາກ. ຂ້ອຍນະບໍ່ໄດ້ມີພີ່ນ້ອງແຖວນີ້ນະຍາຍ ຂ້ອຍເປັນຄົນພຸ້ນ ບ້ານຫ້ວຍຍາງ ເມືອງຈຳພອນ. ບໍ່ແລ້ວ ຂ້ອຍໄດ້ຍິນເພິ່ນເວົ້າວ່າ ບ່າວພອນວ່າ ຫຼານນີ້ຈາກບ່າວພໍ່ກະນາຍ. ຢ້ານລາວເວົ້າຜິດບໍ່ຈັກເນາະ. ເອີ ໂດຍ. ຢ້ານລາວເວົ້າຜິດ ເພາະຂ້ອຍນະບໍ່ມີພີ່ນ້ອງແຖວນີ້ດອກ. ໂດຍ. ບາງທີເພິ່ນເຫັນຄົນຄືຄົນ ເພິ່ນກໍເວົ້າໄປວ່າຊັ້ນກໍມີເນາະ. ເປັນໃດເຮືອນອັນນ້ອງສົນໃຈແລ້ວລຽບຮ້ອຍເນາະ? ແລ້ວ ແລ້ວ. ໂອ້ ໄດ້ເຮືອນຫຼັງໃຫຍ່ຕົວະລະ. ດີໃຈນຳລູກຊາຍເນາະຍາຍ. ໂດຍ. ເອີ. ດີໃຈນຳລູກຊາຍ ຫຼານກໍໄດ້ເຮືອນໃຫຍ່ ແລ້ວກໍດີໃຈໝົດລູກເອີຍ. ຫ້າຄົນ ແຕ່ຫຼານນະ. ໂອ້ ເນາະ. ໂດຍ. ກໍບໍ່ໃຫ້ອຶດເຂົ້າອຶດນ້ຳກໍບໍ່ຕິແຫຼະ. ຄັນບໍ່ໃຫ້ຄົນຫົກລູກເອີຍ. ໂອ້. ເສຍສາມ. ເສຍສາມຄົນ. ໂດຍ. ປາດໂທ້ ຫົກ ເຈັດ ແປດ ເກົ້າ ຖ້າລວມເບິດເນາະ ເກົ້າຄົນເນາະຍາຍ. ໂດຍ. ເພິ່ນບໍ່ມີຢາຄຸມນີ້ແຫຼະເນາະ. ກໍບໍ່ມີຢາຄຸມລູກເອີຍ. ແລະກະອີກຢ່າງ ຢາຄຸມຢູ່ທີ່ນີ້ເພິ່ນກໍບໍ່ໄດ້ແຈກຈ່າຍໃຫ້ຟຣີນະພີ່ນ້ອງ. ກໍເລີຍເຮັດໃຫ້ຄົນນີ້ເອົາລູກ ກໍບໍ່ແມ່ນຕັ້ງໃຈເອົາດອກ ເພິ່ນກໍແບບເກີດລູກເອງຂຶ້ນມາເລື້ອຍໆເນາະ. ໂດຍ. ຈັກຊິວ່າແນວໃດເນາະ ຊຶ່ງບ່າວພອນກໍຢາກໃຫ້ແຈກຈ່າຍຢາຄຸມແບບ ບໍ່ວ່າຊິເປັນມີດບໍ່ ບໍ່ວ່າຊິເປັນໂຕສີດບໍ່ເນາະພີ່ນ້ອງ ຢາກໃຫ້ແບບໃສ່ໃຈ ກໍຄືວ່ານັ້ນແຫຼະ ເພາະວ່າບາງຄົນກໍຄິດວ່າປະຊາກອນຢູ່ລາວຍັງຂາດຄົນຢູ່. ໂດຍ. ຂາດກໍຈິງເນາະພີ່ນ້ອງ ແຕ່ກໍຢາກໃຫ້ເບິ່ງເລື່ອງ ໂດຍ ຖານະນັ້ນແຫຼະເນາະ. ໂດຍ. ຂາດແຕ່ວ່າແບບວ່າເວົ້າງ່າຍໆ ກະບໍ່ມີຄຸນນະພາບ ກະບໍ່ຢາກໂອເຄປານໃດໃດ. ໂດຍ. ຄືສະນັ້ນນີ້ຄອບຄົວເນາະ ລູກເຈັດລູກແປດ ບໍ່ມີລູກກະ ຄັນເຖົ້າກະບໍ່ມີຜູ້ຕັກນ້ຳໃຫ້. ຄົນທາງນີ້ລະ ແມ່ຄືກັນນີ້ລະ ຕຳເຂົ້າກະລູກໃນແອວ ຫາບນ້ຳກະເບື້ອງນີ້ຫາບນ້ຳ ເບື້ອງນີ້ລູກ ແມ່ນີ້. ເວົ້າໄຖນາກະໄຖ ເຮົາໄຖບາງຫັ້ນຄວາຍເດ້ລູກ ທາງຫຼັງກຸຍລູກ ທາງມືໄຖນາ. ທໍລະມານທຸກວ່າຫັ້ນລູກເອີຍ. ດຽວນີ້ສະໜຸກ ຄົນດຽວນີ້ ຈະຄືທຸກເນາະ. ເຈົ້າກໍໄຖບໍ່ ຫຼືວ່າພໍ່ເຈົ້າໄຖ? ໄຖ. ຫຼືວ່າຜົວເຈົ້າ? ໄຖ. ໂອ້ ໄຖຂາດ ໄຖຂາດ. ອໍ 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 ອໍ. ຜົວພຸ້ນໄປເປັນທະຫານພຸ້ນ. ບ້ານກະລຶມໜອງແຄ ເພິ່ນໄປປະຈຳ. ທາງນີ້ໂຊ ໂຊເຮັດວຽກທາງນີ້. ສະແດງວ່າເຈົ້າທັງລ້ຽງລູກທັງໄຖນາເນາະ. ໂດຍ. ສ່ວນຜົວລາວເປັນທະຫານເກນເນາະ. ໂດຍ. ຄາວນັ້ນ. ໂຊເດ້ ເບິ່ງເດີ່ນອັນນີ້ກະມີແຕ່ຍາຍນີ້ແຫຼະເຮັດ ຈະເປັນເດີ່ນນີ້. ຜົວໜ້ອຍເທື່ອ ຜົວນັ້ນໄປການວ່າຊີ້ເນາະ. ເອີ ໄປການ ເຫິງຈັກມາວ່າຊັ້ນຊະ. ໂດຍ. ສະແດງວ່າມີແຕ່ຍາຍຖາງປ່າແຖວນີ້ຈັ່ງແປນເບິດ. ໂດຍ. ຈັ່ງມາຍນາມາຫຍັງນີ້ແມ່ນເບິດບໍ່? ແມ່ນໝົດແຫຼະລູກເອີຍ. ສະແດງວ່າກະໄດ້ດິນໄດ້ດອນໃຫ້ຫຼານເຕີບໜຶ່ງເນາະ ໃຫ້ລູກໃຫ້ຫຼານ. ໂດຍ. ພາສີເສຍແຕ່ລະປີນີ້ຈັກແສນລະຍາຍ? ພາສີ 5 ແສນຮອດບໍ່? ບໍ່ 50 60 ລູກເອີຍ. ພາສີນານີ້ນາ. ໂດຍ. ເອົາແຫຼະ ຄືຖືກແທ້ລະຍາຍ. ຖືກໄດ້ທາງນີ້ນະ. ແມ່ນຢູ່ບໍ່ລະ ນາເຈົ້າຄືຈັ່ງວ່າ ແມ່ນເບິດບໍ່ ຈາກທີ່ແນມສຸດແສງຫູແສງຕານີ້? ບໍ່ໄດ້ລູກ ພາກເບິ່ງນັ້ນນາເຂົາ ອັນນີ້ແມ່ນໝົດລະ ອັນນີ້ ຮອດກົກເຊືອກກົກຫຍັງນີ້ລະວ່າ. ພຸ້ນ ເຂົາກ່ຽວຢູ່ ຮອດບໍ່ຖຽງນາໂຕນັ້ນ ຊາຍແດນນະ? ເອີ ຮອດລະ. ໂອ້ ກວ້າງແລ້ວລະຍາຍ. ກໍກວ້າງ. ລົງມາພີ້ກໍແມ່ນແມ່ນບໍ່ພີ້? ໂດຍ. ຮອດພຸ້ນກໍຮອດພຸ້ນ ຮອດຮົ້ວພຸ້ນບໍ່? ໂດຍ. ໂອ້ ກວ້າງແລ້ວ ນີ້ ອັນນີ້ຂາຍໂຕນີ້. ຫື? ບ່ອນຮົ້ວຫັ້ນຂາຍ. ຮົ້ວຝັ່ງນັ້ນບໍ່? ໂດຍ. ຂາຍໄປແຕ່ງລູກໃພ້ບໍ່? ໂດຍ. ສະໄໝກ່ອນບໍ່ມີເງິນເນາະ. ໂດຍ. ແຕ່ງລູກໃພ້ກໍເລີຍຂາຍເປັນບາງສ່ວນ. ນາເພິ່ນກວ້າງເດ້ພີ່ນ້ອງເອີຍ ນາຍາຍນ້ອງຕຸ້ຍນ້ອງມຸ້ຍນີ້ເນາະ. ກໍຖືວ່າປະມານໜ້າຈະ 8-9 ເຮັກຕາພຸ້ນແຫຼະເນາະຍາຍ. ໂດຍ. 8-9 ເຮັກຕາ ເຮັກຕາໜຶ່ງ 6 ໄຮ່ ອີຫຍັງປະມານນີ້ລະວ່າ ເຂົາບອກວ່າ ຫຼືວ່າ 10 ຜູ້ຈັກ. ມາເຮັດບໍ່ແລ້ວ ເຮັດບໍ່ແຕກລູກເອີຍ ມັນບໍ່ມີລົດບໍ່ມີລາງ ຂ້ອຍວ່າທຸກລູກເອີຍ. ມັນຈະໄປຫາຢືມຂອງໝູ່. ເຮັດບໍ່ແຕກ ນາຫຼາຍກໍໄດ້. ໂດຍ. ຖ້າແມ່ນເຮັດແຖວລ່ອງ ແຖວຫຍັງມີໜອງສະບ້ານ ຄືແຖວນີ້ເນາະຍາຍເນາະ. ໂດຍ. ຄືແຖວລ່ອງໆນີ້ ແລະກັ້ນໜອງສະໃຫຍ່ໆ ໄປແຖມແຄມແຖວຫຍັງ ມັນກະ ມັນບໍ່ມີທຶນລູກເອີຍ. ເຮັດອັນນ່າ ເຮັດເປັນໄຮ່ນາກໍງາມເນາະພີ່ນ້ອງ. ມັນຕ້ອງມີພາຍກ່ອນ ພາຍໃຫຍ່ໆ ຕາມຮ່ອງຕ້ອງມີພາຍ. ມັນບໍ່ມີ ແຕ່ວ່າເດີ່ນກໍກວ້າງຮອດປຸ້ນເນາະ ແຈຮົ້ວພວກນັ້ນພຸ້ນແຫຼະ ທາງເຂົ້າມາພຸ້ນ. ຝັ່ງນັ້ນເພິ່ນກໍແບ່ງຂາຍໄປບາງສ່ວນ. ຂາຍແຕ່ງລູກໃພ້ສະໄໝກ່ອນ ລູກໃພ້ກໍປະມານສາມສີ່ຄົນພຸ້ນ ສອງສາມຄົນບໍ? ພໍ່ກະນີ້ນາທົ່ງບ້ານພຸ້ນຂາຍ. ພຸ້ນນາທົ່ງໂຕບ້ານພຸ້ນ. ເອົ້າ ນາຢູ່ພຸ້ນກໍມີອີກ? ມີ ຂາຍແຕ່ງລູກໃພ້ອີກ. ຂາຍຄືກັນອີກ? ຂາຍ. ເບື້ອງນັ້ນກໍຂາຍຄືກັນເນາະ? ໂດຍ. ຂາຍກໍພໍຂາຍແຫຼະເນາະ. ຂາຍລູກໃພ້ຫຼ້າອັນນີ້. ຂາຍກໍພໍຂາຍ ດິນຫຼາຍ ຍັງເຫຼືອຫຼາຍບັດນີ້ ບໍ່ໄດ້ຂາຍແລ້ວບັດນີ້ເນາະ. ບໍ່ໄດ້ຂາຍແລ້ວລູກເອີຍ. ໄດ້ພີ່ນ້ອງ ດຽວບ່າວພອນຈະສາທິດໃຫ້ເບິ່ງນາຂອງປຸ້ນ ສຸດແຈຮົ້ວນະພຸ້ນ. ແລ້ວກໍຖຽງນາໂຕນັ້ນລົງມາ ແລ້ວກໍລົງມາພີ້ ລົງມາພຸ້ນ ປຸ້ນ ແລ້ວກໍລົງຕາມ ຝັ່ງນີ້ຮອດໃສ ຈະໄດ້ຮອດບໍ່ຝັ່ງນັ້ນ? ບໍ່ ຮອດຮົ້ວຫາແອ້ມມາແລ້ວ. ອໍ ຮອດຮົ້ວລອດໆມານີ້ເນາະ. ໂດຍ. ນີ້ແມ່ນໝົດອັນນີ້. ແຕ່ຕອນນີ້ຫາປັນໃຫ້ຄົນແລ້ວບໍ່? ປັນໃຫ້ລູກຫຼານແລ້ວບໍ່? ປັນຈຸນີ້ກໍໄດ້ໂພດ. ອໍ ກໍຄືເຂົານ້ອງຕຸ້ຍ ນ້ອງມຸ້ຍ ນ້ອງງ່ຽງ ນ້ອງວົງ ນ້ອງແຫວ່ງນີ້ກໍໄດ້ພູດຂອງພໍ່ເຂົາເຈົ້າເນາະ. ເອີ. ອໍ ປັນໃຫ້ລູກ. ແຕ່ວ່າປັນເບິດແລ້ວເນາະ. ໂດຍ. ລູກຈັກຄົນກໍຍາຍ? ລູກຍັງສາມ. ບໍ່ ອັນຜູ້ທີ່ເຫຼືອທີ່ຍັງຢູ່? ຍັງສາມ. ໂອ້ ກໍຄືປັນໃຫ້ເບິດທຸກຄົນແຫຼະເນາະ. ໂດຍ. ໂອ້ ກໍໄດ້ຫຼາຍ ໄດ້ຜູ້ລະຫຼາຍຕົວະ ໄດ້ຜູ້ລະ 2 ເຮັກຕາ 3 ເຮັກຕາພຸ້ນຕົວະນີ້. ໂດຍ. ຖືວ່ານາຫຼາຍ. ຜູ້ນັ້ນມັນບໍ່ກ່ຽວດອກ ຜູ້ນັ້ນໄປສູ່ເມຍບ້ານສະໂລນພຸ້ນ. ເອົາແຫຼະ ຜູ້ໄປສູ່ເມຍນະຄືບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ. ໂອ້. ຄັນເຂົາລົງມາຢູ່ໃນນີ້ໄດ້ລູກເອີຍ. ຊັ້ນບໍ່? ໂດຍ. ກໍຄິດວ່າລູກແຕ່ລະຄົນນີ້ ເຖິງຈະໄປຢູ່ນຳເຮືອນຜົວເຮືອນເມຍກໍຕ້ອງປັນໃຫ້ ບໍ່ແມ່ນເນາະ? ບໍ່ໄດ້ ທາງນີ້ຫັ້ນລະ. ໂອ້ ແນວນີ້ເນາະພີ່ນ້ອງ. ໂດຍ. ບໍ່ໜ້າລະ ໝາຍເຖິງວ່າແບ່ງໃຫ້ແຕ່ຜູ້ຢູ່ເນາະ. ໂດຍ. ໂອ້ ໂອ້ ຜູ້ນັ້ນກໍປັນລະ ຜູ້ນັ້ນກໍໄດ້. ແຕ່ສິ່ງກໍໄດ້ຫຼາຍເນາະ ຖ້າເປັນເຂດບ້ານບ່າວພອນນີ້ ສົມມຸດວ່າມີລູກຫ້າຄົນກໍຕ້ອງປັນໃຫ້ເບິດ ເຖິງເຂົາຈະໄປຢູ່ບ້ານຜົວບ້ານເມຍກໍຕ້ອງປັນໃຫ້. ບໍ່ ເວລາປັ່ນໃຫ້ແລ້ວໄດ້ຜູ້ເທົ່າໃດແລ້ວກະ ບາງຄົນກະຂາຍໃຫ້ພີ່ນ້ອງໂຕເອງ ແລ້ວກະເອົາເງິນແລ້ວກະໄປສ້າງສາຢູ່ພຸ້ນຕໍ່. ແຕ່ອັນນີ້ບໍ່ແມ່ນເນາະ. ບໍ່ ໂອເຄເນາະພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ມາອັບເດດຄອບຄົວນ້ອງຕຸ້ຍເນາະພີ່ນ້ອງ. ສ່ວນນ້ອງຕຸ້ຍກໍເພິ່ນບໍ່ໄດ້ຢູ່ເນາະ ເຊິ່ງເພິ່ນໄປກ່ຽວເຂົ້າຮັບຈ້າງ 5 ວັນນີ້ແລ້ວເນາະພີ່ນ້ອງເນາະ. ເພິ່ນກໍຢາກໄດ້ເງິນຫັ້ນແຫຼະ ແລ້ວກໍໄດ້ມາມອບເງິນຂອງພີ່ບຳລຸງເນາະພີ່ນ້ອງ ເຊິ່ງເພິ່ນກໍຝາກມາຫຼາຍມື້ແລ້ວເນາະ. ບ່າວພອນເຮົາກໍມີໂອກາດກໍໄດ້ມາມອບໃຫ້ເນາະ. ກະທີແລກບ່າວພອນວ່າຊິຊື້ເຂົ້າສານມາໃຫ້ເນາະພີ່ນ້ອງ ແຕ່ວ່າໄລຍະເສັ້ນທາງນີ້ເປັນອຸປະສັກ ແລະ ບ່າວພອນຄິດວ່າຊ່ວງນີ້ຊ່ວງກ່ຽວເຂົ້າກໍໜ້າຈະມີຄົນຢາກຂາຍເຂົ້າ ກໍເລີຍໃຫ້ເພິ່ນໄປຊື້ເຂົ້າເປືອກຈະໄດ້ຫຼາຍກວ່າເນາະຍາຍ. ໂດຍ ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍຕົວກັບກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະພີ່ນ້ອງ. ເຊິ່ງມື້ອື່ນບ່າວພອນກໍຊິໄດ້ມາຫານ້ອງຕຸ້ຍຄືເກົ່າເນາະ ກໍຄືຊິມາມອບເງິນໃຫ້ທາງນ້ອງຕຸ້ຍຄືເກົ່າເນາະພີ່ນ້ອງ. ມື້ອື່ນກໍຊິມອບໃຫ້ປະມານ 1000 ເນາະ. ຊ່ວງທ້າຍຄລິບ ຫຼືວ່າຈົບຄລິບເນາະ ທາງນ້ອງໆເພິ່ນກໍກຸ້ມກິນນົມເນາະພີ່ນ້ອງ ກິນນົມ ກິນປີ້ງກົງປີ້ງໄກ່ນີ້ແຫຼະ. ປັນໝູ່ນຳແດ່ເດີ ອັນໃດໝູ່ນະ ເຊິ່ງເປັນອີ່ຫຍັງທີ່ແຊບຫຼາຍເດ້ພີ່ນ້ອງເອີຍ. ເພາະວ່າຊ່ວງເຮົາຄິດຊ່ວງຍັງນ້ອຍນະ ເຮົາຫິວເດ້. ປັນຜູ້ນີ້ນຳ ເອົາແມ່ນ້ອງຫຼ້າ ເອົາໂລດ. ອີ່ມຢູ່ດອກເນາະພີ່ນ້ອງ ປູກະປ໋ອງໃຫຍ່. ປຽກຍ້ອນໄດ໋ ຝົນປະມານນີ້. ຫາງລີນເພິ່ນກໍບໍ່ໄດ້ຍ້ອນຊັ້ນນະພີ່ນ້ອງ. ທີ່ຈິງບໍ່ຕ້ອງໃສ່ກໍຢ້ານຂໍ້ງໍຂໍ້ຫຍັງອັນນີ້ນະ.